ບາຍດີທຸກຄົນ, ມື້ນີ້ມາພົບກັບປູນາອີກແລ້ວ. ມື້ນີ້ປູນາຊິພາໄປໄຫວ້ທາດ, ແຕ່ວ່າລະຫວ່າງທາງໄປນີ້ຝົນຕົກຊ້ຳເນາະ. ມີສະມາຊິກກະທາງຫຼັງເນາະ, ແມ່ ຫຼານ ແລ້ວກະນ້ອງ ແລ້ວກະເອື້ອຍເປັນຄົນຂັບລົດນະ. ໂອ້ຍ ຝົນກະຝົນກະຕົກກະເດຍກະດໍ ຢາກຕາກເຄື່ອງກະບໍ່ໄດ້ຕາກ. ນີ້ຕອນນີ້ກະຮອດສະຫວັນໄອເຕັກແລ້ວ. ໂອ້ ລົດຫຼາຍແທ້ ຂະໜາດຝົນຕົກ ມີຄົນມາຫຼາຍ. ຕອນນີ້ຫ້າງໄອເຕັກກະເປີດຢູ່. ມີວາງສະແດງສິນຄ້າ. ອັນນີ້ແມ່ນສະໜາມກິລາ. ຢູ່ສະໜາມກິລານີ້ແມ່ນຢູ່ຫຼັກ 4 ເດີ. ປະຈຳແຂວງ ສະໜາມກິລາແຂວງ ປະຈຳແຂວງສະຫວັນນະເຂດເລີຍ. ເຫັນບໍ່ທຸກຄົນ? ເຂົ້າມາ ອັນນີ້ເຂົາຊິໄປຊິໄດ້ເນາະ ອັນນີ້ພາກັນຕາກຝົນໄປ. ໄປທາງນີ້ກະແມ່ນສະພານມິດຕະພາບໄທລາວ 2. ບໍ່ເປັນເລື່ອງເນາະ ຕົ້ນໄມ້ອັນນີ້ເນາະ ບໍ່ເປັນຕາປູກ. ຕົ້ນໝາກກອກລືມ. ເຫັນບໍ່ພີ່ນ້ອງ ຕົ້ນໄມ້ ເປັນຕາປູກໃສ່ເຮືອນທາງ ຕົ້ນໝາກກອກເຫຼືອງນະ. ກິນເປັນບໍ່ແຫຼະ? ນີ້ຕອນນີ້ເຮົາກະຮອດວົງວຽນໄດໂນເສົາແລ້ວ. ທາງນັ້ນກະແມ່ນອັນທາງລົງໄປດ່ານຄືກັນ ທີ່ເຮົາບອກວ່າໄປໄດ້ສອງທາງ. ໄຮໄລຂອງສະຫວັນນະເຂດ ແມ່ນແຄນ ແລະ ໄດໂນເສົາ. ເຫັນແຄນບໍ່ພີ່ນ້ອງ? ເຫັນແຄນແລ້ວ ມາຮອດສະຫວັນນະເຂດແລ້ວ. ລ້ຽວຊ້າຍໄປນີ້ກະຊິແມ່ນສະຫວັນຣີສອດ ຫຼືວ່າສະຫວັນເວກັສ ໄປທາງນີ້. ເຂດນີ້ແມ່ນຫຼັກ 7 ເດີ. ອັນນີ້ແມ່ນໂຮງຮຽນສ້າງຄູ ມະຫາວິທະຍາໄລ ວິທະຍາໄລສ້າງຄູ. ມະຫາວິທະຍາໄລໃຫຍ່ປະຈຳແຂວງສະຫວັນນະເຂດ. ມັນບໍ່ເປັນຕາເລື່ອງຫຍັງ ກົບອັນນີ້ມັນແບບວ່າຝົນຕົກລົງມາແລ້ວມັນ ເລີຍວິທະຍາໄລຄູມາກະຊິອັນເປັນຕະຫຼາດຫຼັກ 8 ເລີຍ. ດຽວມື້ໜ້າ ດຽວມື້ໜ້າເຮົາຊິພາມາເລາະຕະຫຼາດນີ້ ແຕ່ວ່າຕອນນີ້ຝົນຕົກ. ມີຂອງປ່າຂອງດົງຫຼາຍເດ້ ເຂົາ ພວກຊາວບ້ານທ້ອງຖິ່ນເຂົາເອົາມາຂາຍ. ແຖວນີ້ນະຊິແມ່ນເຂດເສດຖະກິດພິເສດ. ໄປອີກຈັກໜ້ອຍນີ້ເຮົາກະຊິເຫັນອັນທີ່ຊາວສະຫວັນນະເຂດເອີ້ນວ່າຕະຫຼາດໂລກ ຫຼືວ່າເອີ້ນອັນນັ້ນເປັນຊື່ທາງການກະສະຫວັນປາກເນາະ. ໃສ່ນ້ຳມັນ ເຕີມນ້ຳມັນ ໃສ່ນ້ຳມັນຊິເບິດ. ນີ້ຄືບໍລິສັດສະຫວັນປາກ ບໍລິສັດໃຫຍ່. ນີ້ເຮົາຊິເຂົ້າໄປໃສ່ນ້ຳມັນກ່ອນ. ອັນນີ້ປ້ຳ ປຕທ. ຢູ່ໃນປ້ຳນີ້ກະມີອັນອາເມຊອນເດີທຸກຄົນ ມີມິນິມາດພ້ອມ. ເຫັນອາເມຊອນບໍ່? ມີໃຜຢາກລົງໄປກັນບໍ່? ເອົາ 200,000. ໄປເປີດຢູ່ໃສວະ? ຢູ່ອັນປ້ຳນີ້ກະຊິເປັນປ້ຳທຳອິດເລີຍເນາະ ຂອງແຂວງສະຫວັນນະເຂດເຮົາ ປ້ຳ ປຕທ. ປ້ຳນີ້ຢູ່ຫຼັກ 9 ເດີທຸກຄົນ. ກະຖືວ່າໃຫຍ່. ຄົບເນາະ. ໃສ່ນ້ຳມັນແລ້ວໄປຕໍ່ເລີຍບາດນີ້. ຕອນນີ້ຝົນຊາຍເດ້ນີ້ ຝົນປ່ອຍໜ້ອຍໜຶ່ງ. ປັດກະຈົກທາງຂ້າງ. ທາງເຂົ້າກະຊິເປັນ ຕົ້ນ. ໜາວບໍ່ລູກ? ນີ້ໂຮງງານລອງເທົ້າ. ອັນນີ້ໂຮງງານລອງເທົ້າອັນນີ້ ແຕ່ວ່າຄົນຍີ່ປຸ່ນເພິ່ນມາສຳປະທານເນາະ. ເຮົາກະຮອດທາງເຂົ້າພະທາດອີຮັງແລ້ວ. ຫົນທາງຊິເປັນແນວໃດເນາະ? ຫົນທາງກໍດີຢູ່ເດ້. ນີ້ແລ້ວເພິ່ນຊິໄປເອົາເຂົ້າ ເມຍນຸ່ງສິ້ນແລ້ວບໍ່? ເຊົ່າສິ້ນ ເອົາໄປບໍ່ໄດ້ນຸ່ງສິ້ນ. ໃກ້ຊິເຂົ້າຮອດບ້ານທາດເລີຍລະ ແຮງຝົນຕົກໜັກມາແລ້ວບັດນີ້ທຸກຄົນ. ຄວາມດີໃຈວ່າຝົນຊາແລ້ວ ຊິໄດ້ລົງໄປໄຫວ້ທາດ. ຈາກທາງທີ່ເຮົາເຂົ້າມານີ້ເນາະ ປະມານ 2 ກິໂລເດີ ມາຮອດອັນບ້ານທາດ. ອັນຢູ່ນີ້ນະກໍຈະມີ ຊື້ມາເລັກນ້ອຍ. ບໍ່ເອົາແລ້ວ. ອັນ ຈະເດີ. ອັນນີ້ຢູ່ບ້ານເຮົາ ຢູ່ ອັນຄົນລາວເຂົາຮ້ອງວ່າຂັນໝາກເບັງເນາະ. ບໍ່ຮູ້ວ່າຢູ່ໄທມີບໍ່ແບບນີ້ ແລ້ວບໍ່ຮູ້ວ່າເພິ່ນເອີ້ນວ່າຫຍັງ. ເວລາມີອັນ ເປັນມື້ບຸນມື້ສິນນີ້ ເຮົາກໍຊິເອົາມາໄຫວ້ທາດ ໄຫວ້ຂຶ້ນໄຫວ້ພະ. ກໍມີຄົນຂາຍຫຼາຍຢູ່. ຮອດແລ້ວເດີທຸກຄົນ. ໄປໃສ່ບ່ອນເຊົ່າສິ້ນ ວ່າ ຢູ່ພຸ້ນເນາະ. ຢູ່ພຸ້ນ. ເຮົາຊິພາກັນໄປເຊົ່າສິ້ນກ່ອນ ເອື້ອຍເຮົາບໍ່ໄດ້ນຸ່ງສິ້ນມາເນາະ. ອັນນີ້ເຮົາກໍຊິເຂົ້າມາຈອດຢູ່ທາງຫຼັງວັດ. ເສຍເງິນເສຍຄຳ ຈອດ. ຊິລົງຊື້ແຕ່ເຂົ້າກຳ. ໄປຮອດແລ້ວ. ຝົນຢຸດ. ຝົນຢຸດຕົກແລ້ວ. ໄປ ເຮົາຊິໄປໄຫວ້ທາດກັນ. ເຂົ້າກຳເພິ່ນຫັ້ນນະ ເປັນຕາແຊບ. ສອງອັນນີ້ນະ. ເຂົ້າກຳໄດ້ບໍ່? ຮະ? ເອົາສອງອັນ ສອງອັນນີ້ບໍ່? ເຂົ້າກຳເດີ ຈັກຫໍ່ເນາະ. ເຂົ້າກຳເອົາ 5,000 ໄປແລ້ວຈັ່ງອອກ. ໂດຍ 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 ໂດຍ. ໃສ່ບັກຂາມຕົວແດງໆ ນີ້ຊິ. ໂອ້ຍ ເປັນອັນນີ້ແຫຼະ ເຮົາໜຶ້ງປາໄວ້ ໜຶ້ງປາໄວ້ເດີ ງາມໆ. ຊ່ອຍຫໍ່ໜຶ່ງເນາະ. ເອົາດຽວນີ້ບໍ່? ບໍ່ ອອກມາກ່ອນ. ຂ້າວນ້ຳຕານງາຂົ້ວທຳມະດາກໍມີ. ໃສ່ງາຂົ້ວທຳມະດາ. ບໍ່ໃສ່ບໍ່ນ້ຳຕານ? ບໍ່ ບໍ່ໃສ່ນ້ຳຕານ. ເລີຍບໍ່ອັນນີ້? ກ່ອນເຮົາຊິເຂົ້າອັນໃນວັດເນາະ ໃນບ້ານທາດ ເຮົາກໍຕ້ອງເຊົ່າສິ້ນກ່ອນ. ອັນນີ້ພື້ນເທົ່າໃດແມ່? ແລ້ວແຕ່ຊິທຳບຸນ. ໂອ້ ໂດຍ ໂດຍ ແລ້ວແຕ່ເນາະ ແລ້ວແຕ່ເຮົາສັດທາ. ເອົານາງບັດ ອັນນີ້ເລີຍແຫຼະ ມັນຍາກ. ແລ້ວແຕ່ເຮົາສັດທາເລີຍ. ໂອ້ ຄົນລາວກໍໄດ້ຊື້ບໍ່ດຽວນີ້? ຊື້ໄດ້. ຄົນຕ່າງຊາດເດ້ຊະ? 5,000. ໂອ້ ຄົນຕ່າງຊາດ 5,000. 5,000 ກໍປະມານ 20 ບາດເນາະ ຄົນຕ່າງຊາດ. ແມ່ນ ມີ 2,000 ກີບນີ້ກໍປະມານ 10 ບາດ. ຈ່າຍເງິນກ່ອນເນາະ ຄົນລະ 2,000 ກີບ. ຄົນກໍພໍດີ 10,000. ເດັກນ້ອຍເກັບບໍ່? ບໍ່. 8,000. ເອົາໄປໃຫ້ແມ່. ອັດປະຕູບໍ່ແໜ້ນ ບໍ່ໄດ້ ທາງນະບໍ່ອັດປະຕູແມ່ຫະ ຂີ້ຂຽດ. ໂອ້ຍ ກິນຫຍັງແມ່? ກິນສາລີ ສາລີຫວານໆ ບ້ານທາດ ສາລີບ້ານທາດ. ບ້ານບຸນສິນກໍລົງໄປອີກ. ມືດ ຕອນນີ້ເຮົາກໍເຂົ້າມາຮອດພະທາດດອນທັງແລ້ວເນາະ ເຮົາຊິພາກັນໄປໄຫວ້ກ່ອນ. ອັນປະຫວັດຂອງພະທາດເພິ່ນນີ້ກະແມ່ນ ຄັ້ງພະພຸດທະການ ສະໄໝພະພຸດທະເຈົ້າເນາະ ເພິ່ນໄດ້ຜ່ານມາທາງນີ້ ແຕ່ກີ້ເພິ່ນຍັງບໍ່ໄດ້ແບ່ງຂອບເຂດ ເພິ່ນກະຮ້ອງວ່າຊົມພູທະວີບ. ເພິ່ນກໍໄດ້ເດີນທາງ ຫຼືວ່າມາທາງນີ້ແຫຼະ ແລ້ວກະເພິ່ນກໍໄດ້ມາແວ່ພັກຜ່ອນ ພັກຜ່ອນ ແລ້ວກະຕົງອັນບ່ອນນີ້ຫາຊິເປັນຕົ້ນໄຮ ຕົ້ນຮັງເນາະ ຄົນລາວເອີ້ນ ແລະເພິ່ນນະກະຊິມານັ່ງສັນເຂົ້າ ອີງຮັງ ສັນເຂົ້າ ແລ້ວກໍເລີຍວ່າ ຕັ້ງຊື່ວ່າເປັນພະທາດອີງຮັງ ຈົນເຖິງຈຸດປັດຈຸບັນນີ້ເນາະ. ຜູ້ຍິງຊິເຂົ້າບໍ່ໄດ້ເດີ ມີແຕ່ຜູ້ຊາຍເຂົ້າໄດ້ທາງໃນ. ວ່ານີ້ມາໂຕ ທັງລົມທັງຝົນ ມັນບໍ່ໄໝ້ແລ້ວ ມັນທາງລົມເຈົ້າ ຂັບຝົນ ຢາກໄປມັນຂັບ. ຕອນນີ້ເພິ່ນກະເອົາໄປວາງແລ້ວເນາະ ເອົາຂັນໝາກເບັງໄປວາງ. ສຳລັບຜູ້ໃດທີ່ຢາກແບບວ່າ ຢາກໄຫວ້ພະສູດຂອງພະທາດອີງຮັງເນາະ ຄຳໄຫວ້ພະທາດອີງຮັງ ກະມານັ່ງອ່ານໝ່ອງນີ້ກະໄດ້. ມາເຖິງງານພໍດີກໍຜ່ານຕົງມາຕັ້ງປີເດີ ເດີນທາງມາເຖິງນີ້ກໍມີບຸນໄວ້ຖ້າແຕ່ງ ເອົາຊະເດີພໍ່ແລະແມ່ພີ່ນ້ອງ ຢ່າກ້ອງຕາໃຫ້ໝູ່ປັນເດີ ຜູ້ໃດທານກໍແມ່ນຂອງຜູ້ນັ້ນ ບໍ່ໄດ້ມີແບ່ງເປັນຄືປາ ບໍ່ຄືນາຄືສວນ ສວນທີ່ມັນປັນໄດ້ ອັນນີ້ມັນຫາກໄກກັນແລ້ວ. ດຽວເຮົາຊິມາຈົກໃບສ່ຽງຊີເນາະ ແລ້ວກະຜູກແຂນນຳແມ່ຂາວພ້ອມ. ດ້ໄວແທ້ 11. ອ່ະ ຫຍັບອອກມາພຸ້ນນະ ໃຫ້ເພິ່ນເຂົ້າໄປຕໍ່ພຸ້ນນະ. ເຮົາກະໄດ້ໃບສ່ຽງຊີເນາະ ກັນທີ 11 ຊື່ມະຫາລາດ. ຕອນນີ້ປູນາເພິ່ນຊິຜູກແຂນນຳແມ່ຂາວເນາະ. ອ້າຍເພິ່ນຜູກໃຫ້. ຕອນນີ້ຝົນກະກຳລັງລົງແຮງ. ກິນເຂົ້າກັບປີ້ງໄກ່ ອີ່ມແລ້ວເດ້ບາດນີ້ຫະ. ແມ່ເຊຫິວເຂົ້າບໍ່? ແມ່ເຊຫິວເຂົ້າ ແມ່ຊື້ປີ້ງໄກ່ໃຫ້ 5000 ແລ້ວກໍອີ່ມແລ້ວເດ້ ເຂົ້າກຳ. ອີ່ມແລ້ວເດ້ຫະ.